ທັກທາຍສະບາຍດີເນາະ, ມື້ນີ້ຈະມາແບ່ງປັນຄວາມຮູ້ເນາະ, ວັນທີ 15 ເດືອນ 10 ນີ້ ແບ່ງປັນຄວາມຮູ້ກ່ຽວກັບຕະຫຼາດທອງຄຳໂລກ ຫຼືວ່າ XAU ເນາະ, XAU ທັບກັບ US ໂດລາເນາະ ຫຼືວ່າທຽບກັບໂດລາສະຫະລັດອາເມລິກາເນາະ. ທອງຄຳອັນນີ້ຄືເປັນຕະຫຼາດໂລກເນາະ, ຈະມາແບ່ງປັນຄວາມຮູ້ກ່ຽວກັບ ຫຼາຍໆຄົນຢາກຮຽນຮູ້ສຶກສາຫາເງິນຈາກການຊື້ຂາຍຕະຫຼາດທອງຄຳໂລກນີ້. ຊ່ວງນີ້ເປັນເທຣນຂາຂຶ້ນເນາະ, ຈັງຫວະນີ້ຄືເປັນເທຣນຂາຂຶ້ນເນາະ, ຄົນໄທຫຼາຍໆຄົນເນາະ ເຫັນເຂົາເຈົ້າໄດ້ເງິນຢ່າງມະຫາສານຈາກຕະຫຼາດທອງຄຳເນາະ. ຢາກມາແບ່ງປັນໃຫ້ຫຼາຍໆຄົນສຶກສາຮຽນຮູ້ ແລ້ວກໍຫາເງິນຈາກຈຸດນີ້ເປັນອາຊີບໜຶ່ງ ເປັນອາຊີບເສີມເນາະ ຫຼືວ່າອາຊີບຫຼັກກໍໄດ້ເນາະ. ຖ້າຫຼາຍໆຄົນມີຄວາມຮູ້ຄວາມສາມາດ ສາມາດເປັນອາຊີບຫຼັກ ຫຼືວ່າອາຊີບເສີມໄດ້ຕະຫຼອດຊີບເລີຍ ການຫາເງິນລາຍໄດ້ຈາກທອງຄຳໂລກນີ້. ມີຫຍັງແດ່ເນາະ? ມີປະມານຫົກເຈັດຂໍ້ນີ້ເນາະ ຊິມາແບ່ງປັນທ່ານຜູ້ຊົມ ກ່ຽວກັບ XAU ທັບ USD ເນາະ ເປັນຄຳໂລກເນາະ ທຽບກັບສະກຸນເງິນຂອງໂລກເນາະ. XAU ແລ້ວກໍເປັນຄຳເນາະ ເປັນສະກຸນເງິນທຽບກັບຄຳ ແລ້ວກໍທຽບກັບໂດລາສະຫະລັດ. ໜຶ່ງ ເຮົາຮຽນຮູ້ຫຍັງແດ່? ໜຶ່ງ ຕ້ອງສຶກສາຮຽນຮູ້ກ່ຽວກັບທອງຄຳໂລກ ຫຼືວ່າເຮົາຕ້ອງສຶກສາຮຽນຮູ້ຈາກຕະຫຼາດກ່ອນເນາະ, ກ່ອນເຮົາຈະຊື້ຂາຍ ເຮົາຕ້ອງມີຄວາມຮູ້ຄວາມສາມາດດ້ານນີ້ກ່ອນ ເຮົາຈຶ່ງສາມາດຫາເງິນຈາກມັນໄດ້. ຕ້ອງສຶກສາຮຽນຮູ້. ສຶກສາຮຽນຮູ້ຢູ່ໃສແດ່? ໜຶ່ງ ສຶກສາຮຽນຮູ້ຈາກໂຄດ ຫຼືວ່າແພລດຟອມອື່ນໆເນາະ, ຈາກ YouTube Facebook TikTok ມີເນາະ, ມີທັງເສຍເງິນ ແລະ ບໍ່ເສຍເງິນເນາະ. ຖ້າເສຍເງິນຈະເປັນເຂົ້າກຸ່ມຄອດສອນຈາກໂຄດໃຫຍ່ໆເນາະ ທີ່ເຂົາເຈົ້າປະສົບຜົນສຳເລັດ ມີຄວາມຮູ້ປະມານລະດັບໜຶ່ງ, ຢ່າງໜ້ອຍກໍປະສົບການກໍ 10 ປີ 5 ຫາ 10 ປີເນາະ, ເຂົາຈຶ່ງເອີ້ນວ່າໂຄດສອນ. ອັນນີ້ຂ້າພະເຈົ້າຄືມາແບ່ງປັນ, ຂ້ອຍກໍພຽງແຕ່ສຶກສາ ກໍຮຽນຮູ້ເນາະ, ພັດທະນາຕົວເອງໄປຊື່ໆ ບໍ່ໄດ້ເກັ່ງເນາະ. ອັນນີ້ບໍ່ໄດ້ຊັກຊວນ ບໍ່ໄດ້ນັ້ນເນາະ, ມີແຕ່ພຽງແຕ່ແນະນຳໃຫ້ຫຼາຍໆຄົນເນາະ, ຄົນລາວເຂົ້າມາສອບຖາມວ່າຢາກຊື້ຂາຍເຮັດແນວໃດແດ່. ໜຶ່ງ ເຈົ້າກໍຕ້ອງມີຄວາມຮູ້ ມີຄວາມຮູ້, ສອງ ເຈົ້າຕ້ອງມີຕົ້ນທຶນ ແລ້ວກໍຍອມຮັບຄວາມສ່ຽງໃຫ້ໄດ້. ສາມ ແມ່ນຮູ້ວິເຄາະເສດຖະກິດເນາະ, ເສດຖະກິດໂລກເປັນແນວໃດເນາະ, ຕ້ອງຮູ້ວິເຄາະວ່າຕະຫຼາດທອງຄຳມັນຈະຂຶ້ນຈະລົງ. ໜຶ່ງ ເສດຖະກິດນີ້ສຳຄັນເນາະ, ເສດຖະກິດໂລກກັບສົງຄາມນີ້. ຖ້າເສດຖະກິດໂລກແຍ່ ແນ່ນອນທອງຄຳຂຶ້ນ, ສົງຄາມເກີດແນ່ນອນຂຶ້ນ, ສົງຄາມການຄ້ານີ້ກໍເນາະ, ແລ້ວກໍກ່ຽວກັບເຟດລົດດອກເບ້ຍເນາະ. ສີ່ເນາະ ຄວາມຮູ້, ມີຄວາມຮູ້ແລ້ວກໍບວກຕົ້ນທຶນເນາະ. ສິ່ງສຳຄັນຕ້ອງມີຄວາມຮູ້ ແລ້ວກໍມີຕົ້ນທຶນ. ຖ້າເຈົ້າມີຄວາມຮູ້ດ້ານໃດດ້ານໜຶ່ງ ເຈົ້າສາມາດຫາເງິນຈາກຈຸດນັ້ນໄດ້ຕະຫຼອດຊີບເນາະ. ຄວາມຮູ້ນະສຳຄັນ. ແລ້ວກໍຕົ້ນທຶນ, ຕົ້ນທຶນກໍຄືເຮົາຕ້ອງມີຕົ້ນທຶນທີ່ເປັນຕົ້ນທຶນເຢັນເນາະ ໃນການເອົາເຂົ້າມາເກັງກຳໄລຈາກການຊື້ຂາຍທອງຄຳ. ເງິນເຢັນ ຢ່າງໜ້ອຍກໍເລີ່ມຕົ້ນທຶນເທົ່າໃດ? ມີ 100 ຫຼຽນກໍໄດ້ເນາະ, 100 ຫຼຽນ 5,000 ຫຼຽນນີ້ທີ່ແນະນຳເນາະ, 10 20 ຫຼຽນກໍໄດ້ ແຕ່ມັນຄວາມສ່ຽງມັນຈະຫຼາຍເນາະ, ທຶນໜ້ອຍເຮົາກໍຄວາມສ່ຽງກໍຫຼາຍເນາະ, ເພາະທຶນໜ້ອຍເຮົາບໍ່ສາມາດເອົາຊະນະຕະຫຼາດໄດ້ເນາະ, ແຕ່ເຮົາກຳໄລກໍກຳໄລໜ້ອຍເນາະ. ອັນນີ້ກໍຄືລໍຈັງຫວະໃນການຫຍໍ້ເນາະ, ເມື່ອກີ້ມັນຂຶ້ນໄປ all time high ຂຶ້ນໄປ 4,220 ໂດລາເນາະ, ແລ້ວກໍມັນຫຍໍ້ລົງມາຫາຈັງຫວະນີ້. ຖ້າມັນຫຍໍ້ລົງມາປະມານ 4,160 ເຮົາຊື້ຂຶ້ນນີ້ ມາຮອດຈຸດນີ້ ເຮົາຂາຍໄດ້ກຳໄລແລ້ວ. ອັນນີ້ ຫ້າ ແມ່ນຮູ້ເທັກນິກການເຂົ້າການອອກອໍເດີຊື້ຂາຍເນາະ. ອັນນີ້ແຫຼະ ເຮົາລໍຈັງຫວະ ຕ້ອງໃຈເຢັນໆເນາະ, ເບິ່ງຈັງຫວະໃນການເຂົ້າການອອກຂອງທອງຄຳ, ເຮົາຕ້ອງເບິ່ງກຣາຟຕະຫຼອດເນາະ. ຖ້າຄົນເກັ່ງເຂົາຈະບໍ່ເບິ່ງເນາະ, ເຂົາວິເຄາະ ເຂົາຮູ້ເລີຍວ່າມື້ນີ້ມັນ ເຂົາເບິ່ງທາມເຟຣມເນາະ, ທາມເຟຣມ 5 ນາທີ ມັນມີທາມເຟຣມ 5 ນາທີ 10 ນາທີ ຊົ່ວໂມງໜຶ່ງເນາະ. ເຮົາຈະເບິ່ງອັນນີ້ ທາມເຟຣມ 1 ນາທີ ທາມເຟຣມ 5 ນາທີ 5 ນາທີ ມັນກໍວ່າຕະຫຼາດມັນຈະຂຶ້ນຈະລົງນີ້ ຈັງຫວະເມື່ອກີ້ມັນຫຍໍ້ລົງມາຂຶ້ນໄປເນາະ, ຕະຫຼາດນີ້ມີໂອກາດຍັງຄືເປັນຂາຂຶ້ນເນາະ. ສ່ວນຫຼາຍກໍເທຣດຕາມເທຣນຂາຂຶ້ນ ໂອກາດຈະໄດ້ກຳໄລເນາະ. ອັນນີ້ຄືຮູ້ເທັກນິກການເຂົ້າອອກອໍເດີ. ສອງ ແມ່ນສິ່ງສຳຄັນຄືຂໍ້ທີຫົກນີ້ເນາະ, ການຄວບຄຸມອາລົມເນາະ. ອາລົມຂອງຄົນເຮົາເນາະ, ຖ້າເຮົາມີຄວາມໂລບຫຼາຍ ກໍເຮັດໃຫ້ການສູນເສຍເນາະ. ຕ້ອງຄວບຄຸມອາລົມໃຫ້ມັນໄດ້. ເຮົາບໍ່ຕ້ອງມີຄວາມໂລບ, ເຮົາໄດ້ສ່ຳໃດສ່ຳໜຶ່ງກໍສາມາດປິດໄດ້. ສົມມຸດເຮົາຊື້ຢູ່ນີ້ ຂຶ້ນມາສ່ຳນີ້ ໄດ້ປະມານ 100 ຫຼຽນ ເຮົາກໍປິດໄດ້. ຄັນເຮົາບໍ່ມີຄວາມໂລບ ເຮົາກໍໄດ້ກຳໄລ. ສົມມຸດເຮົາຖ້າມັນຂຶ້ນໄປສຸດນີ້ ຈຶ່ງປິດໄດ້ 1,000 ຫຼຽນກໍປິດນະ, ມັນ ມັນກໍຫຍໍ້ກັບຂຶ້ນມານີ້ ເຮົາກໍເສຍຂາດທຶນ. ເຮົາກໍຕັ້ງ stop loss ຕັ້ງ TP ໄວ້ເນາະ ໃຫ້ຊັດເຈນ ໃຫ້ມັນໄດ້ສ່ຳນີ້ ເຮົາພໍໃຈ ເຮົາກໍປິດ. ອັນນີ້ຄືຄວບຄຸມຄວາມໂລບໃຫ້ໄດ້ ຄວບຄຸມຄວາມໂລບໃຫ້ໄດ້ເນາະ ເຮົາກໍສາມາດຊະນະຕະຫຼາດ ຫຼືວ່າເອົາກຳໄລຈາກມັນໄດ້ເນາະ. ຖ້າເຮົາປ່ອຍຍາວ ຫຼືວ່າເຮົາໝັ້ນໃຈ ເຮົາກໍປ່ອຍຍາວເລີຍ ມັນຫຍໍ້ລົງມາ ມັນກໍກັບໂຕຂຶ້ນອີກໄດ້ອີກເນາະ. ຂໍ້ທີຫົກນີ້ສຳຄັນເນາະ ຄວາມໂລບ. ເຈັດ ຄືໄດ້ກຳໄລແລ້ວກໍຕ້ອງຖອນ ອັນນີ້ຈຶ່ງຈະເຫັນຜົນເນາະ. ຫາກວ່າຜູ້ໃດເທຣດໄດ້ກຳໄລແລ້ວກໍຖອນມື້ໃດມື້ນັ້ນ ແລ້ວກໍຈົ່ງແຕ່ກຳໄລສ່ຳໃດສ່ຳໜຶ່ງທີ່ເຮົາຈະຊື້ຂາຍມື້ຕໍ່ໄປ ຫຼືວ່າຮັກສາຢູ່ໃນພອດ. ຄັນເຮົາມີທຶນຫຼາຍ ເຮົາກໍໃຈໃຫຍ່ເນາະ ຄົນເຮົາເນາະ ຖ້າຄວາມໂລບຢາກໄດ້ຫຼາຍ ເຮົາໄດ້ 100 ຫຼຽນກໍບໍ່ພໍ ຢາກໄດ້ 1000 ຫຼຽນ ຢາກໄດ້ 1000 ຫຼຽນກໍບໍ່ພໍ ຢາກໄດ້ 10,000 ຫຼຽນ ສຸດທ້າຍກໍສູນເສຍເນາະ ຕ້ອງເອົາຄືນຕະຫຼາດໝົດ. ອັນນີ້ຄືສິ່ງທີ່ເຂົາເຈົ້າແບ່ງປັນຄວາມຮູ້ເນາະ. ຫາກວ່າຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມ ເອົາຄວາມຮູ້ນີ້ໄປສຶກສາຮຽນຮູ້ເບິ່ງໃນການຫາເງິນຈາກຈຸດນີ້ເນາະ. ຄົນລາວເຮົາກໍຫຼາຍຄົນກໍເຂົ້າມາສຶກສາຮຽນຮູ້ຫາເງິນຈາກຈຸດນີ້ກໍຫຼາຍເນາະ ແຕ່ຍັງໜ້ອຍກວ່າຄົນໄທເນາະ. ຄົນໄທເຂົາຈະມີເປັນໂຄດສອນ ໂອ້ ໄດ້ເງິນຢ່າງມະຫາສານ ລາຍໄດ້ຢ່າງມະຫາສານເນາະ. ບາງຄົນກໍລວຍຈາກການຊື້ຂາຍທອງຄຳ ສຶກສາແຕ່ຢ່າງດຽວ. ມັນມີທອງຄຳ ແລ້ວກໍສະກຸນເງິນຄຣິບໂຕເນາະ ກ່ຽວກັບບິດຄອຍ ອີເທຣຽມກໍຫຼາຍເນາະ. ໃຜຢາກຊື້ຂາຍກ່ຽວກັບຫຸ້ນ ມັນກໍມີເນາະ ຫຸ້ນເອັນວີເດຍ ຫຸ້ນເທສລາ ນີ້ກໍມີເນາະ. ຕົວນີ້ແນະນຳຄືແອັບເອັກເນັດ ຫຼືວ່າແພລດຟອມຕ່າງໆເນາະ ຂອງໄບແນນ ຂອງຫຍັງກໍແລ້ວແຕ່ ຟໍເລັກຫຍັງກໍແລ້ວແຕ່ເນາະ. ນີ້ ຕົວນີ້ມັນກຳລັງຂຶ້ນມາຕວດໆອີກແລ້ວເນາະ ທະລຸ 4,200 ອີກແລ້ວ. ທີ່ມັນຫຍໍ້ມາພີ້ ຖ້າຊື້ຢູ່ຈຸດນີ້ ຂຶ້ນມາຈຸດນີ້ ໂອ້ ໄດ້ກຳໄລແລ້ວ ຫຼາຍຮ້ອຍໂດລາເນາະ ຖ້າເຂົ້າລັອດໃຫຍ່ກໍເນາະ. ອັນນີ້ໃຫ້ເຕັກນິກໜຶ່ງເນາະ ໃນການຊື້ຂາຍ. ຫາກວ່າຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມໄວ້ເນາະ ຈະມາແບ່ງປັນຄວາມຮູ້ເລື້ອຍໆ ໃນການຊື້ຂາຍທອງຄຳໂລກ ອັບເດດໃຫ້ກັນ ສູ່ກັນຟັງເນາະ ທັງຊ່ອງທາງຢູທູບ ຕິກຕັອກ ແລ້ວກໍເຟສບຸກ. ເອົາ ທັກທາຍສະບາຍດີ.